ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ຄືເກົ່າເນາະ. ມື້ນີ້ເຮົາຊິພາມາເບິ່ງຂະເຈົ້າພອດນາເນາະພີ່ນ້ອງເນາະ ຫຼືວ່າດຸດນາເນາະ ເຮັດນາໃໝ່. ກໍຄືທາງລຸ່ມນີ້ເຮົາຍັງບໍ່ທັນເຮັດເປັນໄຮ່ນາເນາະພີ່ນ້ອງເນາະ. ບັດນີ້ເຮົາກໍຊິມາເຮັດເປັນໄຮ່ນາເນາະ, ເຮັດເປັນໄຮ່ນາແລ້ວກໍປານຄັນຄູໃຫຍ່ໆເນາະ. ຄັນນາເຮົາກໍຊິປູກເບ້ຍໄມ້ເນາະພີ່ນ້ອງເນາະ. ອັນນີ້ກໍຊິເປັນນາເນາະ, ນີ້ນາເກົ່າເຮົາເນາະ. ແລ້ວກໍລຸ່ມລົງມານີ້ເຮົາຊິຊາວລົງມາຕໍ່ອີກເນາະ, ເຮັດເປັນສອງໄຮ່ເນາະພີ່ນ້ອງເນາະ, ເຮັດເປັນສອງໄຮ່ ແລະ ເຮັດຄັນຄູປະມານ 4 ແມັດ ຫຼື 8 ແມັດເນາະພີ່ນ້ອງເນາະ. ແລ້ວແຄມຕາມຄັນນາ ແລ້ວເຮົາຊິປູກເບ້ຍໄມ້ເນາະ. ເບ້ຍໄມ້ເຮົາຊິປູກກໍຄືກ້ວຍເນາະ ແລ້ວກະເບ້ຍໝາກພ້າວເນາະພີ່ນ້ອງເນາະ. ນີ້ເຮົາກໍຈ້າງລົດພອດເພິ່ນມາເຮັດເນາະ, ຕອນນີ້ເພິ່ນກໍກຳລັງເຮັດຢູ່ເນາະ. ນີ້ ພາມາເບິ່ງຕອນເພິ່ນເຮັດເນາະພີ່ນ້ອງເນາະ. ບັດແລ້ວສຳເລັດ 100% ເນາະ. ແລ້ວເຮົາກໍຊິມາອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ ວ່າມັນຊິຄັກບໍ່ນະ. ນີ້ເພິ່ນກໍກຳລັງຊິດຸດເນາະ, ເພາະມັນທາງລຸ່ມນີ້ມັນຊິເປັນນ້ຳເນາະ, ເປັນນ້ຳໜອງ ເປັນນາລົ້ມເນາະພີ່ນ້ອງເນາະ. ເຮົາກໍເລີຍຊິເອົາລົດມາພອດດິນຖົມໃຫ້ມັນພຽງເນາະ, ປັບເປັນໜ້ານາເນາະພີ່ນ້ອງເນາະ. ແລ້ວເຮົາກໍຊິເຮັດຄັນຄູໃຫຍ່ໆເນາະ, ເຮັດຄັນນາໃຫຍ່ໆ. ຊິເຮັດຄັນນາທອງຄຳ. ພາມາເບິ່ງຢູ່ລຸ່ມເນາະພີ່ນ້ອງເນາະ. ຈ້າງເພິ່ນມາເຮັດກໍໝົດຫຼາຍເຕີບເນາະພີ່ນ້ອງເນາະ. ນີ້ເນາະ ຊິເຮັດເປັນໄຮ່ນາ ແລ້ວກໍປານຄັນຄູໃຫຍ່ໆເນາະພີ່ນ້ອງເນາະ. ບັນຍາກາດດີພີ່ນ້ອງ ຍາມແລງ. ທາງນີ້ກໍຊິເປັນສວນປະສົມປະສານຂອງລຸງສີເນາະພີ່ນ້ອງເນາະ, ກໍຄືສວນທີ່ເຮົາປູກກ້ວຍ ແລ້ວກໍປູກໜໍ່ໄມ້ເນາະ, ປູກໄຜ່ ແລ້ວກໍປູກໝາກພ້າວເນາະພີ່ນ້ອງເນາະ. ບັດນີ້ເຮົາກໍ ປີນີ້ເຮົາກໍຊິເຮັດຕື່ມອີກເນາະ ຫຼືວ່າຊິປູກຕື່ມອີກ. ບັດເພິ່ນເຮັດແລ້ວ 100% ເນາະ, ແລ້ວເຮົາຊິມາອັບເດດອີກເທື່ອໜຶ່ງ. ທຳອິດນີ້ເຮົາວ່າຊິເອົາລົດຈົກມາເຮັດເນາະ, ແຕ່ລົດຈົກເພິ່ນວ່າເຮັດບໍ່ໄດ້ເນາະພີ່ນ້ອງເນາະ. ເຮົາກໍເລີຍເອົາລົດພອດເນາະ ຫຼືວ່າລົດໄຖໃຫຍ່ເນາະມາເຮັດ, ເພິ່ນວ່າເຮັດໄດ້ ແລ້ວກໍໃຫ້ເພິ່ນເຮັດເນາະພີ່ນ້ອງເນາະ. ເອົາ ທ້າຍສຸດນີ້ກໍຈົບພຽງເທົ່ານີ້ພີ່ນ້ອງ, ຂໍຂອບໃຈສຳລັບການຕິດຕາມຮັບຊົມເນາະ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ.